ຄົນເອີຍ ນີ້ ໃນໂກນໂຕນີ້ເນາະ ນີ້ເດ້ ເຫັນບໍ່ ນີ້ ເຫັນບໍ່ທຸກຄົນເອີຍ ໂຕແລ່ນໄດ້ນີ້ເດີ. ໂອ້ ສຳພໍມັນຮູ້ຄືກັນ ກຶນມັນເນາະທຸກຄົນເອີຍ. ເອີຍ ອອກແລ້ວເດີນີ້ ກຳລັງຈະອອກນີ້ ໂຕແລ່ນເນາະ ໂຕແລ່ນ. ສະບາຍດີ ສະບາຍດີເນາະ ພີ່ນ້ອງທຸກຄົນ ສະບາຍດີ. ກະມື້ນີ້ກະຢູ່ປ່າຢູ່ດົງຄືເກົ່າເນາະ ພີ່ນ້ອງເອີຍ. ມື້ນີ້ກະເຂົ້າປ່າຫາກິນເນາະ. ອັນນີ້ກະຢູ່ຕາມທາງເນາະ ເປັນທາງນາເນາະ ເປັນທາງລົດນະ. ແລ້ວກໍຊິໄປເບິ່ງໄຮ່ຈັກໜ້ອຍໜຶ່ງ. ຈະໄປຈອບເບິ່ງໂຕກະແຕໂຕຮ້ອງແຕັດໆນັ້ນເນາະທຸກຄົນ, ແຕ່ວ່າເຮົາກໍໄປເຖິງມາ ບໍ່ຮູ້ວ່າຊິໄດ້ຍິງຫຼືບໍ່ເນາະທຸກຄົນ. ຈັ່ງໃດກໍຕິດຕາມໄປເບິ່ງນຳກັນເນາະ. ແລ້ວກະແຕບໍ່ໄດ້ໄປຍິງຊ້ຳເນາະທຸກຄົນ, ໝາມັນໄປກ່ອນແລ້ວ ກໍເລີຍເຮັດໃຫ້ກະແຕບຸບເນາະທຸກຄົນເອີຍ. ອັນນີ້ກໍແມ່ນຂີ້ເຫັດອົມເນາະທຸກຄົນ ທີ່ໄປຂີ້ເນາະ ກິນໝາກເຂັງ ຫຼື ຂີ້ປະເນາະ. ນີ້ແມ່ນຂີ້ເຫັດອົມ. ກໍຄືໂຕການກົບ ແມ່ນກົບໂຕນີ້ໂຕບາງເນາະ ມັນຢູ່ ແຕ່ວ່າບໍ່ທັນໄດ້ຍິງທຸກຄົນ ກໍເລີຍມັນບິນຂຶ້ນໃສ່ກົກໂຕນີ້ ສຸດປາຍພຸ້ນ ຄືນທີ່ໄປການກົບນັ້ນເນາະທຸກຄົນ ກໍເລີຍບໍ່ໄດ້ຍິງມັນ ໂຕບາງ ເປັນໂຕບາງ ໂຕນ້ອຍເນາະ. ມື້ນັ້ນເນາະ ບໍ່ໄດ້ຍິງຊ້ຳ. ຮູ້ສຶກວ່າແດດແຮງເນາະທຸກຄົນ ສົມຄວນ. ຕອນນີ້ກໍເວລາ 2 ໂມງ. ແຕ່ວ່າມາສົງໄສກົກໂຕນັ້ນ ເບິ່ງມັນນຳ. ນຳໄປນຳມາ ສົງໄສກົກພວກນັ້ນແຫຼະ. ເບິ່ງຊິໄປເບິ່ງຄືກັນ. ແຕ່ວ່າໝາກໍມີກິນແລ້ວກີ້ນີ້ເນາະ ກົກໂຕນີ້ເນາະ ແຕ່ວ່າມັນເປັນໂຄນນະ ເປັນໂຄນນະ ມັນເປັນໂຄນທຸກຄົນເອີຍ. ໂອ້ ໂຕແລ່ນອີ່ຫຼີທຸກຄົນເອີຍ ນີ້ ໃນໂກນໂຕນີ້ເນາະ ນີ້ເດ້ ເຫັນບໍ່ ນີ້ ເຫັນບໍ່ທຸກຄົນເອີຍ ໂຕແລ່ນໄດ້ນີ້ເດີ. ໂອ້ ສຳພໍມັນຮູ້ຄືກັນ ກຶນມັນເນາະທຸກຄົນເອີຍ. ທຸກຄົນເນາະ ໝາກໍມັນຮູ້ຢູ່ຄືກັນ ກຶນເນາະ ເບິ່ງນີ້ ມັນເບິ່ງນີ້ ແຕ່ວ່າແລ່ນຂຶ້ນກ່ອນເນາະ ຄືຊິແມ່ນປະມານນັ້ນແຫຼະ. ດຶງແລ່ນຈົນຫາງຂາດເລີຍທຸກຄົນເອີຍນີ້ ເຫັນບໍ່ ດຶງຈົນຫາງຂາດເລີຍ. ຈັກຊິເຮັດແນວໃດຈຶ່ງຊິໄດ້ເນາະ. ນີ້ທຸກຄົນເອີຍ ອອກແລ້ວເດີນີ້ ກຳລັງຈະອອກນີ້ ໂຕແລ່ນເນາະ ໂຕແລ່ນ. ຝາກໍຮ້ອງເນາະທຸກຄົນ. ສຽງກະເລັນຢູ່ເທິງພຸ້ນນະ. ສຳລັບເຂົ້າປ່າເນາະ ມື້ນີ້ກະໝານສົມຄວນຢູ່ ກະໄດ້ແລ່ນໜຶ່ງໂຕເນາະທຸກຄົນເອີຍ ກະໝານສົມຄວນ. ເຮົາກະຊິໄດ້ກັບບ້ານແລ້ວເນາະທຸກຄົນ ເພາະວ່າບໍ່ຮູ້ວ່າຝົນກະເລີ່ມຊິຕົກບໍ່. ທ້ອງຟ້າກໍຄຶ້ມໆ ບັດນີ້ ແລະເຮົາກໍໃກ້ຊິຮອດລົດແລ້ວເນາະ ເຮົາກໍຈະໄດ້ກັບບ້ານແລ້ວ. ຈັ່ງໃດກໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ກໍຈົບລົງ.